ບັນຍາກາດອັນແຈ່ມໃສ ເຮືອນຢູ່ໃກ້ສຸດຂອບຟ້າ ເປັນກຳແພງອັນແໜ້ນໜາ ແກ່ນກ້າ ແລະ ເຂັ້ມແຂງ ອຸດົມກັນນຳອັນດຽວ ເຮົາສາມັກຄີກັນ. ເຮົາຊາວໜຸ່ມດອກໄມ້ແດງ ກຳລັງແຮງຊະນະມານ ລືຊາໃນຈັກກະວານ ກ້າຫານຕັດສິນໃຈ ເຮັດໃຫ້ພວກຈັກກະພັດ ມັນຕ້ອງພັງທະລາຍ. ບໍ່ມີມື້ນັ້ນ ກໍບໍ່ມີມື້ນີ້. ມູນເຊື້ອອັນອົງອາດກ້າຫານ ແລະ ມີກຽດສະຫງ່າຂອງພັກປະຊາຊົນປະຕິວັດລາວ, ມັນໄດ້ກາຍເປັນການປຸກລະດົມຊາວໜຸ່ມ, ກາຍເປັນກຳລັງປະຈັນບານທີ່ແຂງແກ່ນ ໃນຂະບວນການຕໍ່ສູ້ກູ້ຊາດ ຕະຫຼອດໄລຍະ 70 ປີທີ່ຜ່ານມາ, ແມ່ນບົດຮຽນອັນລ້ຳເລີດ, ແມ່ນມໍລະດົກອັນປະເສີດ ແລະ ແມ່ນເສັ້ນທາງທີ່ສະຫວ່າງໄສວ, ການປະກອບສ່ວນຂອງຊາວໜຸ່ມບັນດາເຜົ່າ ໃນການປະກອບສ່ວນສ້າງສາປະເທດຊາດ, ເດີນໄປສູ່ອະນາຄົດທີ່ສະຫວ່າງໄສວ. ມູນເຊື້ອຂອງປະຫວັດສາດຊາດລາວ ແຕ່ດຶກດຳບັນຈົນເຖິງປັດຈຸບັນ ໄດ້ຜ່ານຫຼາຍສະໄໝ, ຫຼາຍໄລຍະ, ເຊິ່ງແຕ່ລະສະໄໝ, ແຕ່ລະໄລຍະນັ້ນ ແມ່ນໄດ້ຕິດພັນກັບການຕໍ່ສູ້ກູ້ຊາດ, ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຢູ່ໃນນັ້ນ, ຊາວໜຸ່ມພວກເຮົາໄດ້ກາຍເປັນທ່າແຮງຫຼັກແຫຼ່ງ ແລະ ຕົ້ນຕໍປະກອບສ່ວນເຂົ້າໃນພາລະກິດຕໍ່ສູ້ກູ້ຊາດ, ປົກປັກຮັກສາພັດທະນາປະເທດຊາດ. ຊາວໜຸ່ມຈຳນວນບໍ່ໜ້ອຍໄດ້ເສຍສະຫຼະຊີວິດເພື່ອຄວາມເປັນເອກະລາດ, ເພື່ອຄວາມຢູ່ເຢັນເປັນສຸກຂອງປະຊາຊົນບັນດາເຜົ່າ. ຊາວໜຸ່ມໄດ້ຖືກຂະໜານນາມວ່າ ເປັນລຳແຂນທີ່ແຂງແກ່ນຂອງພັກ, ເປັນກະດູກສັນຫຼັງຂອງປະເທດຊາດ, ເປັນຜູ້ສືບທອດທີ່ຈົງຮັກພັກດີຂອງພັກ. ການຕໍ່ສູ້ກູ້ຊາດຂອງຊາວໜຸ່ມລາວ ນັບມື້ນັບແຂງແຮງ ແລະ ມີທ່າກ້າວຂະຫຍາຍຕົວ. ຊາວໜຸ່ມຮຸ່ນທຳອິດບໍ່ຍອມກົ້ມຫົວຕໍ່ຄວາມໂຫດຮ້າຍປ່າເຖື່ອນຂອງພວກສັກດິນາ ແລະ ຈັກກະພັດຕ່າງດ້າວ. ຍ້ອນນ້ຳໃຈຮັກຊາດອັນສູງສົ່ງ, ເຂົາເຈົ້າຈຶ່ງສະໝັກໃຈອອກຊອກເສັ້ນທາງເພື່ອຕໍ່ສູ້ກູ້ຊາດ, ເພື່ອເຮັດໃຫ້ປະເທດຊາດຫຼຸດພົ້ນອອກຈາກປົກຄອງຂອງພວກສັກດິນາ ແລະ ຈັກກະພັດຕ່າງດ້າວ, ລຸກຂຶ້ນຍຶດອຳນາດ ແລະ ປະກາດເອກະລາດໃນວັນທີ 12 ຕຸລາ ປີ 1945. ຊາວໜຸ່ມຮຸ່ນທຳອິດ ສາມາດເຮັດສຳເລັດພາລະກຳປະຫວັດສາດຂອງຕົນ, ນັ້ນກໍຄືແອກປົກຄອງຂອງພວກລ່າເມືອງຂຶ້ນ ແລະ ຫຼຸດພົ້ນອອກຈາກການເປັນຂ້ອຍຂ້າທຸກຍາກອັນສາຫັດນັ້ນ ມາສູ່ຄວາມເປັນເອກະລາດ ແລະ ຢູ່ເຢັນເປັນສຸກຈົນເຖິງທຸກວັນນີ້. ຊາວໜຸ່ມຮຸ່ນທີສອງ ໂດຍພາຍໃຕ້ການຊີ້ນຳນຳພາຂອງພັກແຄວ້ນລາວ, ກອງທະຫານອິດສະຫຼະກອງຫຼອນກໍໄດ້ຮັບການສ້າງຕັ້ງຂຶ້ນ. ຊາວໜຸ່ມລາວຈຳນວນບໍ່ໜ້ອຍໄດ້ພາກັນເສຍສະຫຼະຈາກບ້ານເກີດເມືອງນອນ, ຄອບຄົວເຮືອນຊານບ້ານຊ່ອງ ໄປປະກອບສ່ວນເປັນກອງຫຼອນເປັນອາສາສະໝັກ ເພື່ອເຂົ້າຮ່ວມຂະບວນການລາວອິດສະຫຼະ. ຕ່າງຄົນຕ່າງກໍຍຶດໝັ້ນໃນຄຳຂວັນທີ່ວ່າ ຍອມຕາຍດີກວ່າຍອມເປັນຂ້ອຍຂ້າ. ຈາກນັ້ນ, ຊາວໜຸ່ມລາວໄດ້ສືບຕໍ່ເຮັດໜ້າທີ່ບົດບາດປະຈັນບານໃນການຕໍ່ສູ້ກູ້ຊາດ ຈົນສາມາດຍາດເອົາໄຊຊະນະແຕ່ລະໄລຍະໄດ້ຢ່າງຕໍ່ເນື່ອງນິດລຽນຕິດ, ຈົນສາມາດເຮັດໃຫ້ຈັກກະພັດຝຣັ່ງອອກຈາກແຜ່ນດິນລາວໃນປີ 1954. ໝາຍຄວາມວ່າ ແອກປົກຄອງຂອງແບບເກົ່າຢູ່ລາວໄດ້ອາວະສານຢ່າງສິ້ນເຊີງ. ນັ້ນສະແດງໃຫ້ເຫັນເຖິງຜົນງານຊາວໜຸ່ມທີ່ໄດ້ປະກອບສ່ວນໃນຂະບວນການຕໍ່ສູ້ກູ້ຊາດຢ່າງອົງອາດ. ມາຮອດວັນທີ 22 ມີນາ ປີ 1955 ພັກປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນດ້ວຍຄວາມເຊື່ອໝັ້ນໃນກຳລັງແຮງ, ຄວາມສາມາດ ແລະ ນ້ຳໃຈອັນອົງອາດກ້າຫານຂອງຊາວໜຸ່ມລາວ ໃນພາລະກິດແຫ່ງການຕໍ່ສູ້ກູ້ຊາດ ແລະ ການປົດປ່ອຍຊາດ. ດັ່ງນັ້ນ, ມາຮອດວັນທີ 14 ເມສາ ປີ 1955 ພັກຈຶ່ງໄດ້ສ້າງຕັ້ງອົງການຈັດຕັ້ງຊາວໜຸ່ມຕະລຸມບອນຂຶ້ນ, ເຊິ່ງປະກອບມີຖັນແຖວກຳລັງປະກອບອາວຸດ. ຈາກນັ້ນ, ຊາວໜຸ່ມໄດ້ເປັນກຳລັງປະຈັນບານໃນທົ່ວສະໜາມຮົບ ດ້ວຍມານະຈິດທີ່ວ່າ ຍອມຕາຍດີກວ່າຍອມເສຍຄວາມເປັນເອກະລາດ, ເດັດຂາດບໍ່ຍອມໃຫ້ປະເທດຊາດ, ພີ່ນ້ອງຮ່ວມຊາດລາວບັນດາເຜົ່າຖືກຕັດແບ່ງ ແລະ ຄວາມປອງດອງຂອງຊາດຖືກທຳລາຍ. ຊຸມປີ 1960 ສົງຄາມຮຸກຮານຈັກກະພັດອາເມລິກາຢູ່ລາວ ໄດ້ກ້າວເຂົ້າສູ່ລະດັບສູງ ເພື່ອຫວັງດັບມອດກຳລັງປະຕິວັດ. ດັ່ງນັ້ນ, ພັກປະຊາຊົນປະຕິວັດລາວຈຶ່ງກຳນົດວ່າ ຈະຕ້ອງເອົາໃຈໃສ່ຂົນຂວາຍຈັດຕັ້ງຊາວໜຸ່ມ, ໂດຍຖືເອົາຊາວໜຸ່ມເປັນກຳລັງຕະລຸມບອນຂອງຂະບວນການເຄື່ອນໄຫວ ແລະ ສ້າງຕັ້ງສະມາຄົມຊາວໜຸ່ມຕະລຸມບອນຮັກຊາດຂຶ້ນ ຢູ່ບັນດາສຳນັກງານ, ອົງການ ແລະ ທ້ອງຖິ່ນ. ຈາກນັ້ນ, ສອງອົງການຈັດຕັ້ງໄດ້ຄຽງບ່າຄຽງໄຫຼ່ກັນປຸກລະດົມກຳລັງຊາວໜຸ່ມເຂົ້າຮ່ວມຕໍ່ສູ້ກູ້ຊາດ, ການເພີ່ມພູນຜະລິດຜົນ ໂດຍປະຕິບັດຄຳຂວັນທີ່ວ່າ ທຸກສິ່ງທຸກຢ່າງເພື່ອແນວໜ້າ, ທຸກສິ່ງທຸກຢ່າງເພື່ອຕີເອົາຊະນະຈັກກະພັດອາເມລິກາ ແລະ ລູກມືຢ່າງມີໄຊ. ສ່ວນຢູ່ໃນຖັນແຖວກຳລັງຊາວໜຸ່ມ ແມ່ນແຂ່ງຂັນປະຕິບັດຄຳຂວັນທີ່ວ່າ ບ່ອນໃດຍາກຊາວໜຸ່ມບຸກ, ບ່ອນໃດທຸກຊາວໜຸ່ມຜ່ານຜ່າ, ເມື່ອໃດຊາດຕ້ອງການຊາວໜຸ່ມຂານອາສາ. ມາຮອດໄລຍະນີ້, ຂະບວນການຊາວໜຸ່ມໄດ້ມີຄວາມຟົດຟື້ນ, ການຈັດຕັ້ງໄດ້ຂະຫຍາຍຕົວ, ຊາວໜຸ່ມກາຍເປັນກຳລັງປະຈັນບານທີ່ໄວ້ວາງໃຈຂອງພັກ ແລະ ການປະຕິວັດ ແລະ ຊາວໜຸ່ມໄດ້ປະກອບສ່ວນເຂົ້າໃນທຸກໆສະໜາມຮົບທີ່ໄດ້ຮັບໄຊຊະນະຕະຫຼອດມາ. ມາຮອດປີ 1972 ກອງປະຊຸມໃຫຍ່ຄັ້ງທີ 2 ຂອງພັກໄດ້ໄຂຂຶ້ນຢ່າງເປັນທາງການ ແລະ ໄດ້ປ່ຽນຈາກພັກປະຊາຊົນລາວ ມາເປັນພັກປະຊາຊົນປະຕິວັດລາວ. ຈາກນັ້ນພັກກໍມີມະຕິເຕົ້າໂຮມເອົາສະມາຄົມຊາວໜຸ່ມຕະລຸມບອນ ແລະ ສະມາຄົມຊາວໜຸ່ມລາວຮັກຊາດ ເຂົ້າເປັນອົງການຈັດຕັ້ງອັນດຽວກັນ, ໂດຍຕັ້ງຊື່ຄ້າຍຄືກັບພັກວ່າ ຄະນະຊາວໜຸ່ມປະຊາຊົນປະຕິວັດລາວ. ຊາວໜຸ່ມໄດ້ກາຍເປັນກຳລັງແຮງຂອງການປະຕິວັດ. ຊາວໜຸ່ມໄດ້ທຸ່ມເທເຫື່ອແຮງ, ສຸມທຸກສະຕິປັນຍາ ແລະ ກຳລັງວັງຊາຂອງຕົນທັງໝົດ ເຂົ້າໃນຂະບວນການປະກອບສ່ວນຢ່າງຕັ້ງໜ້າ ເພື່ອໂຄ່ນລົ້ມລະບອບລ່າເມືອງຂຶ້ນ ແລະ ຍາດເອົາອຳນາດການປົກຄອງມາສູ່ກຳມືຂອງປະຊາຊົນ, ຍຶດອຳນາດ ແລະ ປະກາດປະເທດລາວເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ ປີ 1975. ໄຊຊະນະດັ່ງກ່າວໄດ້ໄຂສັງກາດໃໝ່, ສັງກາດແຫ່ງຄວາມເປັນເອກະລາດ ແລະ ອິດສະຫຼະພາບ. ຊາວໜຸ່ມຮຸ່ນທີ 4 ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ປະຊາຊົນລາວໄດ້ເລີ່ມສ້າງຊີວິດໃໝ່, ຮຳບາດແຜສົງຄາມເພື່ອສ້າງຊີວິດໃໝ່. ແຕ່ທາດແທ້ຂອງພວກຈັກກະພັດກໍບໍ່ໄດ້ລົດລະໃນການກໍ່ຄວາມວຸ່ນວາຍທົ່ວສັງຄົມ, ຍຸແຍ່, ໃຊ້ກົນອຸບາຍຕ່າງໆ ເພື່ອມ້າງລະບອບໃໝ່. ສະນັ້ນ, ລັດຖະບານຈຶ່ງຮຽກຮ້ອງໃຫ້ປະຊາຊົນ, ກໍຄືຊາວໜຸ່ມ, ເຕົ້າໂຮມຄວາມສາມັກຄີໃຫ້ເປັນປຶກແຜ່ນອັນໜຽວແໜ້ນ, ປຸກລະດົມຂົນຂວາຍເຂົ້າຮ່ວມຂະບວນການປ້ອງກັນຊາດ, ປ້ອງກັນຄວາມສະຫງົບ, ຊອກຮຽນຮູ້, ການຊອກຮູ້ຮ່ຳຮຽນ, ສຶກສາເພີ່ມພູນຜະລິດຜົນ, ການສ້າງກະສິກອນການກະເສດ, ຂຸດເໝືອງຝາຍຊົນລະປະທານ, ບຸກບືນເນື້ອທີ່ທຳການຜະລິດ, ປູກຝັງລ້ຽງສັດ, ເຮັດນາແຊງ, ນາປີ, ຜະລິດດ້ານຫັດຖະກຳ, ກະສິກຳ, ອຸດສາຫະກຳ ແລະ ພື້ນຖານໂຄງລ່າງຕ່າງໆ, ດ້ວຍການປະຕິບັດຂໍ້ແຂ່ງຂັນສາມສາມັກຄີສີ່ບຸກ. ເວລານັ້ນ, ຂະບວນການຊາວໜຸ່ມໄດ້ພົ້ນເດັ່ນທີ່ສຸດ, ຟົດຟື້ນທີ່ສຸດ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການໃນໄລຍະໃໝ່. ວຽກງານສຶກສາອົບຮົມການເມືອງແນວຄິດ ແລະ ປຸກລະດົມຊາວໜຸ່ມເຍົາວະຊົນ ໃນວັນທີ 1 ມັງກອນ ປີ 1979, ໜັງສືພິມໜຸ່ມລາວ ເຊິ່ງເປັນກະບອກສຽງຂອງສູນກາງຊາວໜຸ່ມ ກໍໄດ້ກຳເນີດຂຶ້ນ. ຈາກນັ້ນກໍມີໜັງສືພິມເຍົາວະຊົນ, ວາລະສານໄວໜຸ່ມ, ລາຍການວິທະຍຸກະຈາຍສຽງຊາວໜຸ່ມ ລະບົບ AM ອອກສະຖານີວິທະຍຸກະຈາຍສຽງແຫ່ງຊາດລາວ ໃນເດືອນເມສາ ປີ 1983. ໂຮງພິມມິດຕະພາບຊາວໜຸ່ມລາວ-ໂຊວຽດ ໄດ້ຖືກສ້າງຕັ້ງຂຶ້ນ ໂດຍໄດ້ຮັບການຊ່ວຍເຫຼືອຈາກຄະນະຊາວໜຸ່ມກອມໂຊໂມນເລນິນ ອະດີດສະຫະພາບໂຊວຽດ, ທ່ານ ສີສະຫວາດ ແກ້ວບຸນພັນ ອະດີດກຳມະການກົມການເມືອງສູນກາງພັກ, ອະດີດປະທານສູນກາງແນວລາວສ້າງຊາດ, ອະດີດຫົວໜ້າຂົນຂວາຍສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວ ໄດ້ເລົ່າເຖິງປະຫວັດຄວາມເປັນມາຂອງການຂົນຂວາຍສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວ. ລາວ. ຕໍ່ມາກໍແມ່ນຈັກກະພັດອາເມລິກາ ມາສືບຕໍ່ຮຸກຮານປະເທດເຮົາ, ຫວັງເອົາລາວເຮົາເປັນເມືອງຂຶ້ນແບບໃໝ່. ຈາກສະພາບການດັ່ງກ່າວນັ້ນ ຈຶ່ງມີຊາວໜຸ່ມຜູ້ຮັກຊາດ, ຮັກບ້ານເກີດເມືອງນອນ, ຮັກດິນດອນຕອນຫຍ້າ, ມີນ້ຳໃຈຄຽດແຄ້ນຕໍ່ຈັກກະພັດ, ຕໍ່ພວກປະຕິການຂາຍຊາດ, ໄດ້ມີນ້ຳໃຈຕື່ນໂຕຮັກຊາດ, ຮັກປະຊາຊົນ, ໄດ້ພາກັນຕຸ້ນບອນເຂົ້າຮ່ວມຂະບວນການຕໍ່ສູ້ຂອງຊາວໜຸ່ມ. ມາຮອດວັນທີ 27 ຫາ 29 ເມສາ ປີ 1983 ກອງປະຊຸມໃຫຍ່ຄັ້ງທີ 1 ຜູ້ແທນຊາວໜຸ່ມປະຊາຊົນປະຕິວັດລາວ ໄດ້ໄຂຂຶ້ນທີ່ນະຄອນຫຼວງວຽງຈັນ, ເຊິ່ງເປັນຂີດໝາຍແຫ່ງການເຕີບໃຫຍ່ຂະຫຍາຍຕົວຂອງອົງການຈັດຕັ້ງຊາວໜຸ່ມປະຊາຊົນປະຕິວັດລາວ. ກອງປະຊຸມໄດ້ຮັບຮອງເອົາຂໍ້ແຂ່ງຂັນສາມສາມັກຄີສີ່ບຸກ ຄື ສາມັກຄີພາຍໃນ, ສາມັກຄີພາຍນອກ ແລະ ສາມັກຄີສາກົນ. ສ່ວນສີ່ບຸກມີຄື ບຸກເຂົ້າໃນວຽກງານສຶກສາອົບຮົມການເມືອງແນວຄິດ, ບຸກເຂົ້າໃນວຽກງານການຈັດຕັ້ງ, ບຸກເຂົ້າໃນວຽກງານການປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ ແລະ ບຸກເຂົ້າໃນວຽກງານເສດຖະກິດວັດທະນະທຳສັງຄົມ. ຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 1 ປະກອບມີຄະນະບໍລິຫານງານຈຳນວນເຈັດສະຫາຍ, ຍິງໜຶ່ງສະຫາຍ, ຄະນະເລຂາທິການປະກອບມີຫ້າສະຫາຍ, ເລືອກເອົາສະຫາຍ ທອງສະຫວັດ ໄຂຄຳພິທູນ ເປັນເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ກອງປະຊຸມໄດ້ຮັບຮອງເອົາກົດລະບຽບຂອງຄະນະຊາວໜຸ່ມ ແລະ ຂອງເຍົາວະຊົນສະບັບທຳອິດ ແລະ ວັນທີ 2 ທັນວາ ປີ 1955 ເປັນວັນສ້າງຕັ້ງກອງເຍົາວະຊົນທັນວາ. ຂອງຊາດ. ໃນເວລານັ້ນ ຊາວໜຸ່ມຍັງມີສະຫາຍເຮືອງເປັນຜູ້ຮັບຜິດຊອບ. ສະຫາຍນັ້ນອາຍຸເຖົ້າແກ່ແລ້ວ. ການຈັດຕັ້ງແນວລາວຮັກຊາດ ກະອີງໃສ່ສາຍໃຍການຈັດຕັ້ງຂອງແນວລາວຮັກຊາດ ແລະ ກອງປະຊຸມຕຸນ ຄະນະຊາວໜຸ່ມນີ້ ໄດ້ເຄື່ອນໄຫວຢູ່ໃນບັນດາອົງການຈັດຕັ້ງຂອງລັດ ແລະ ອົງການຈັດຕັ້ງຢູ່ທ້ອງຖິ່ນໃນເບື້ອງພົນລະເຮືອນ ແລະ ການຈັດຕັ້ງອັນນີ້ ເນື່ອງຈາກວ່າຍັງມີສະມາຊິກຂອງຊາວໜຸ່ມລາວອິດສະຫຼະຢູ່. ດັ່ງນັ້ນ ເຕົ້າໂຮມເອົາຊາວໜຸ່ມລາວອິດສະຫຼະມາເຄື່ອນໄຫວພາຍໃຕ້ຄຳຂວັນແນວລາວຮັກຊາດ. ອັນນັ້ນລະແມ່ນສະເພາະລາວຮັກຊາດ. ບັດນີ້ສະເພາະຊາວໜຸ່ມຕະລຸມບອນ ໄດ້ຮັບການສ້າງຕັ້ງຂຶ້ນມາຕັ້ງແຕ່ວັນທີ 20 ເດືອນ 1 ປີ 1959 ພາຍຫຼັງຈາກກອງລາຊະວົງໄດ້ຮັບການສ້າງຕັ້ງຂຶ້ນ, ຊາວໜຸ່ມຕະລຸມບອນກໍໄດ້ຮັບການສ້າງຕັ້ງຂຶ້ນ ໂດຍເອົາຊື່ຂອງກອງລາຊະວົງ ພາຍໃຕ້ການບັນຊາຂອງທ່ານໄກສອນ ພົມວິຫານ. ຊາວໜຸ່ມຕະລຸມບອນນີ້ ມັນໄດ້ຂະຫຍາຍຢູ່ໃນການຈັດຕັ້ງຂອງກຳລັງປະກອບອາວຸດ ແລະ ມັນກໍເປັນຫຼັກແຫຼ່ງໃຫ້ ຫ້ກຳລັງປະກອບອາວຸດ. ທັງສອງອົງການຈັດຕັ້ງນີ້ ແນວລາວຮັກຊາດກັບຊາວໜຸ່ມຕະລຸມບອນ ມັນເຮັດໜ້າທີ່ອັນໃດ? ເຮັດໜ້າທີ່ເອີ້ນວ່າ ຍາດແຍ່ງ ຂົນຂວາຍ ເຕົ້າໂຮມເອົາໄວໜຸ່ມຂອງບັນດາເຜົ່າ. ໃນວັນທີ 13 ຫາ 15 ກໍລະກົດ ປີ 1988 ກອງປະຊຸມໃຫຍ່ຄັ້ງທີ 2 ຂອງຜູ້ແທນຊາວໜຸ່ມກໍໄດ້ໄຂຂຶ້ນ. ກອງປະຊຸມໃຫຍ່ກໍໄດ້ຮັບຮອງເອົາທຸງ, ເຄື່ອງໝາຍຫຼຽນກາ ແລະ ທຸງໄຊເຄື່ອນທີ່ຂອງຊາວໜຸ່ມ. ກອງປະຊຸມໄດ້ປ່ອນບັດເລືອກເອົາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ຈຳນວນຫ້າສະຫາຍ, ຍິງໜຶ່ງສະຫາຍ, ປະກອບມີຄະນະເລຂາທິການຈຳນວນສີ່ສະຫາຍ, ເລືອກເອົາສະຫາຍນາງ ທອງວິນ ພົມວິຫານ ເປັນເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 2. ກອງປະຊຸມໄດ້ເປັນເອກະພາບ ສືບຕໍ່ຈັດຕັ້ງປະຕິບັດຂໍ້ແຂ່ງຂັນສາມສາມັກຄີສີ່ບຸກ. ວັນທີ 13 ຫາ 14 ພຶດສະພາ ປີ 1994 ກອງປະຊຸມໃຫຍ່ຄັ້ງທີ 3 ຂອງຜູ້ແທນຊາວໜຸ່ມປະຊາຊົນປະຕິວັດລາວໄດ້ໄຂຂຶ້ນ. ກອງປະຊຸມໄດ້ເປັນເອກະພາບ ສືບຕໍ່ຈັດຕັ້ງປະຕິບັດຂໍ້ແຂ່ງຂັນສາມສາມັກຄີສີ່ບຸກ ແລະ ຄັດເລືອກເອົາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ຈຳນວນສາມສະຫາຍ ປະກອບມີ ເລຂາ, ຮອງເລຂາ, ເລືອກເອົາສະຫາຍ ແຫວນທອງ ຫຼວງວິໄລ ເປັນເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 3. ວັນທີ 20 ຫາວັນທີ 22 ທັນວາ ປີ 2000 ກອງປະຊຸມໃຫຍ່ຄັ້ງທີ 4 ຂອງຜູ້ແທນຊາວໜຸ່ມປະຊາຊົນປະຕິວັດລາວໄດ້ໄຂຂຶ້ນ. ກອງປະຊຸມໄດ້ຮັບຮອງເອົາ ແປດແຜນງານພັດທະນາຊາວໜຸ່ມເຍົາວະຊົນ, ປ່ຽນຂໍ້ແຂ່ງຂັນສາມສາມັກຄີສີ່ບຸກ ມາເປັນຂໍ້ແຂ່ງຂັນສອງສາມັກຄີສາມດີສີ່ພັດທະນາ ຄື ສາມັກຄີພາຍໃນ, ສາມັກຄີສາກົນ. ສາມດີມີຄື ເປັນພົນລະເມືອງທີ່ດີຂອງຊາດ, ເປັນລູກທີ່ດີຂອງພໍ່ແມ່ ແລະ ເປັນຜູ້ສືບທອດທີ່ດີຂອງພັກ. ສີ່ພັດທະນາມີຄື ພັດທະນາຕົນເອງ, ພັດທະນາຄອບຄົວ, ພັດທະນາການຈັດຕັ້ງ ແລະ ພັດທະນາປະເທດຊາດ. ກອງປະຊຸມໄດ້ຄັດເລືອກເອົາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ຈຳນວນສາມສະຫາຍ ປະກອບມີເລຂາ, ຮອງເລຂາ, ເລືອກເອົາສະຫາຍ ບຸນປອນ ບຸດຕະນະວົງ ເປັນເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 4. ເມື່ອກ່ອນກໍເປັນກຳລັງແຮງໃຫ້ແກ່ພັກ ໃຫ້ແກ່ການປະຕິວັດ ເພື່ອໃນການຕໍ່ສູ້ປະກອບສ່ວນຢ່າງສົມກຽດທີ່ສຸດ ແລະ ສ້າງວີລະກຳອັນລ້ຳເລີດເຂົ້າໃນການຕໍ່ສູ້ປົດປ່ອຍຊາດ ຍາດແຕ່ຄວາມເປັນເອກະລາດ. ເຊິ່ງອັນນີ້ກໍແມ່ນກຳລັງຊາວໜຸ່ມຂອງພວກເຮົາ ເປັນກຳລັງທີ່ສ່ວນໃຫຍ່ ແລະ ຈະມາຢູ່ໃນກອງທັບ, ຢູ່ໃນກຳລັງປະກອບອາວຸດກໍດີ, ຢູ່ໃນກອງຫຼອນ, ຢູ່ໃນທຸກຊັ້ນຄົນຕ່າງໆ. ສະໄໝການ ໃນໄລຍະທີ່ປະເທດຊາດໄດ້ຮັບການປົດປ່ອຍ, ໄລຍະທີ່ປົກປັກຮັກສາ ແລະ ພັດທະນາປະເທດຊາດນີ້ ພັກເຮົາ, ລັດເຮົາ ກໍຖືວ່າຕ້ອງອາໄສຊາວໜຸ່ມເປັນກຳລັງແຮງ, ເປັນບໍ່ບຳເພັນນັ້ນແຫຼະ. ຍາມໃດສູນກາງພັກກໍໃຫ້ການຊີ້ນຳ, ແຕ່ອົງຄະນະພັກຂັ້ນຕ່າງໆ ຈະມີຢູ່ສູນກາງ ແລະ ທ້ອງຖິ່ນ ຕ້ອງໄດ້ໃຫ້ຄວາມສຳຄັນ, ຕ້ອງໄດ້ເອົາໃຈໃສ່ໃນການສຶກສາອົບຮົມ, ໃນການຄຸ້ມຄອງດູແລ ເພື່ອເຮັດໃຫ້ຊາວໜຸ່ມເຕີບໃຫຍ່ຂະຫຍາຍຕົວ, ໃຫ້ຊາວໜຸ່ມນີ້ສາມາດເຮັດລ້ອນພາລະກຳປະຫວັດສາດຢ່າງສົມກຽດຂອງຕົນ. ໂດຍອີງໃສ່ກັບຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານດັ່ງກ່າວ, ດັ່ງນັ້ນ ສະຫາຍ ບຸນປອນ ບຸດຕະນະວົງ ຈຶ່ງໄດ້ຖືກຍົກຍ້າຍໄປຮັບໜ້າທີ່ໃໝ່ ແລະ ໄດ້ໃຫ້ສະຫາຍ ເພັດສາຄອນ ຫຼວງອະໄພ ໄດ້ຖືກແຕ່ງຕັ້ງເປັນຜູ້ຮັກສາການເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 4. ຄະນະຊາວໜຸ່ມປະຊາຊົນປະຕິວັດລາວໄດ້ຮັບການສ້າງຕັ້ງຂຶ້ນດ້ວຍພັກ ໄດ້ໂຮມເອົາຄະນະຊາວໜຸ່ມຕະລຸມບອນ ແລະ ຄະນະສະມາຄົມຊາວໜຸ່ມລາວຮັກຊາດເຂົ້າກັນ ແລະ ໃສ່ຊື່ວ່າຄະນະຊາວໜຸ່ມປະຊາຊົນປະຕິວັດລາວ. ເລີ່ມຕັ້ງແຕ່ນັ້ນມາຈົນເຖິງປັດຈຸບັນນີ້, ຄະນະຊາວໜຸ່ມປະຊາຊົນປະຕິວັດລາວກໍເຕີບໃຫຍ່ຂະຫຍາຍຕົວ ແລະ ສາມາດດຳເນີນກອງປະຊຸມຂອງຕົນ ຈົນມາຮອດປັດຈຸບັນນີ້. ຢູ່ໃນທຸກໆໄລຍະຂອງການປະຕິວັດ, ຄະນະຊາວໜຸ່ມປະຊາຊົນປະຕິວັດລາວ ໄດ້ມີຄຳຂວັນຕໍ່ສູ້ຂອງຕົນ ເພື່ອເຮັດໃຫ້ຕົນເອງໄດ້ເປັນຜູ້ຢືນຢູ່ຕໍ່ໜ້າ, ຢືນຢູ່ແຖວໜ້າໃນການຕໍ່ສູ້ເພື່ອຄວາມເປັນເອກະລາດແຫ່ງຊາດ ແລະ ເພື່ອເປັນເຈົ້າຂອງປະເທດຊາດ. ຄືພວກເຮົາຮູ້ຈັກນຳກັນແລ້ວວ່າ ມາຮອດມື້ວັນທີ 2 ທັນວາ ປີ 1975 ປະເທດຊາດຂອງພວກເຮົາໄດ້ຮັບການປົດປ່ອຍ. ເມື່ອປະເທດຊາດໄດ້ຮັບການປົດປ່ອຍ, ພັກຢູ່ໃນໄລຍະນີ້ກໍໄດ້ສ້າງຕັ້ງໃຫ້ມີຄະນະຂົນຂວາຍ, ສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຂຶ້ນ. ຄະນະດັ່ງກ່າວມີໜ້າທີ່ໃນການເຕົ້າໂຮມເອົາມູນເຊື້ອ, ເຕົ້າໂຮມເອົາຜົນງານ ແລະ ກໍເພື່ອດຳເນີນກອງປະຊຸມໃຫຍ່ຄັ້ງທີ 1 ຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ. ມາເຖິງວັນທີ 23 ຫາວັນທີ 25 ມິຖຸນາ ປີ 2006 ກອງປະຊຸມໃຫຍ່ຄັ້ງທີ 5 ຜູ້ແທນຊາວໜຸ່ມປະຊາຊົນປະຕິວັດລາວໄດ້ໄຂຂຶ້ນ. ກອງປະຊຸມໄດ້ສືບຕໍ່ຈັດຕັ້ງປະຕິບັດແປດແຜນງານພັດທະນາຊາວໜຸ່ມເຍົາວະຊົນ ແລະ ຍັງໄດ້ຫັນອອກມາເປັນ 42 ໂຄງການ ແລະ 86 ກິດຈະກຳ ໃນການພັດທະນາຊາວໜຸ່ມເຍົາວະຊົນ, ສືບຕໍ່ຂໍ້ແຂ່ງຂັນໂຄງການຈຸດສຸມໃນການພັດທະນາຊາວໜຸ່ມເຍົາວະຊົນ ແລະ ໄດ້ປັບປຸງຂໍ້ແຂ່ງຂັນສອງສາມັກຄີ ສາມດີ ສີ່ພັດທະນາ ແລະ ດ້ວຍຂະບວນການສີ່ບຸກ. ກອງປະຊຸມໄດ້ເລືອກເອົາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ເລືອກເອົາສະຫາຍ ຄຳພັນ ສິດທິດຳພາ ເປັນເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 5. ຄືດັ່ງພວກເຮົາໄດ້ຮູ້ນຳກັນແລ້ວວ່າ ປະຫວັດຄວາມເປັນມາຂອງຊາວໜຸ່ມພວກເຮົາ, ປະຫວັດສາດຂອງຊາດລາວເຮົານີ້ ແຕ່ດຶກດຳບັນມາເຖິງປັດຈຸບັນ ໄດ້ຜ່ານມາຫຼາຍຍຸກຫຼາຍສະໄໝ. ບາງໄລຍະກະຮຸ່ງເຮືອງເຫຼືອງເຫຼື້ອມເຖິງຮອດສີ່ສະຕະວັດ, ມີບາງຊ່ວງ ມີບາງໄລຍະກະຊຸດໂຊມ, ຖືກມ້າງເພທຳລາຍ, ເຜົາຜານຢ່າງໜັກໜ່ວງ. ແຕ່ວ່າຄົນລາວເຮົາກະບໍ່ຍອມກົ້ມຫົວ ເປັນຂ້ອຍຂ້າມ້າຕ່າງຂອງສັກດິນາຕ່າງດ້າວ ກໍຄືພວກຈັກກະພັດ ຫຼືວ່າພວກລ່າເມືອງຂຶ້ນຂອງຕ່າງຊາດຫັ້ນແຫຼະ ຄືພວກເຮົາເວົ້າ ກໍໄດ້ປະກອບສ່ວນສຳຄັນເຂົ້າໃນການຕໍ່ສູ້, ປະກອບສ່ວນສຳຄັນເຂົ້າໃນການສ້າງສາ. ມາໃນໄລຍະໃໝ່ ກໍໃນພາລະກິດຕໍ່ສູ້ປົດປ່ອຍຊາດ ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກເຮົາ. ຢູ່ໃນແຕ່ລະຍຸກ ຢູ່ໃນແຕ່ລະສະໄໝຫັ້ນ ພວກເຮົາກໍສັງເກດເຫັນວ່າ ພັກພວກເຮົາກໍໄດ້ເບິ່ງເຫັນວ່າ ຜູ້ທີ່ເປັນກຳລັງແຮງຫຼັກແຫຼ່ງແກ່ນສານ ກໍຍັງແມ່ນຊາວໜຸ່ມ, ກໍຍັງແມ່ນຄົນຮຸ່ນໜຸ່ມ. ພວກເພິ່ນເຫຼົ່ານັ້ນໄດ້ຮັບການຝຶກຝົນຫຼໍ່ຫຼອມ, ໄດ້ຮັບການບຳລຸງສ້າງນ້ຳໃຈປະຕິວັດ, ຄວາມຄຽດແຄ້ນ, ຄວາມເສຍສະຫຼະ, ຄວາມອົດທົນ ຕັ້ງແຕ່ເວລາເພິ່ນຍັງນ້ອຍຍັງໜຸ່ມ, ຈົນສາມາດເຮັດໃຫ້ປະເທດຊາດຂອງພວກເຮົາ ຈາກມື້ນັ້ນຈົນມາເຖິງມື້ນີ້ ໂຄ່ນລົ້ມລະບອບລາຊາທິປະໄຕ, ສ້າງຕັ້ງລະບອບໃໝ່ ສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນຢ່າງສະຫງ່າຜ່າເຜີຍ ໃນວັນທີ 2 ທັນວາ ປີ 1975. ມາເຖິງປີນີ້ກໍພໍດີຄົບຮອບ 50 ປີ. ໃນວັນທີ 23 ຫາ 24 ສິງຫາ ປີ 2011 ກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 6 ໄດ້ໄຂຂຶ້ນທີ່ນະຄອນຫຼວງວຽງຈັນ. ກອງປະຊຸມໄດ້ເປັນເອກະພາບກັນ, ໄດ້ຫັນເອົາແປດວຽກງານໃຫຍ່ ແລະ ຫົກໂຄງການຈຸດສຸມໃນການພັດທະນາຊາວໜຸ່ມເຍົາວະຊົນ ແລະ ປັບປຸງຂໍ້ແຂ່ງຂັນສອງສາມັກຄີ ສາມດີ ສີ່ພັດທະນາມາເປັນຂໍ້ແຂ່ງຂັນສີ່ບຸກ ຄື ບຸກທາງດ້ານແນວຄິດ, ບຸກທາງດ້ານຝຶກຝົນຫຼໍ່ຫຼອມຮ່ຳຮຽນ, ບຸກທາງດ້ານການຈັດຕັ້ງ ແລະ ບຸກທາງດ້ານວິຊາຊີບສ້າງວຽກເຮັດງານທຳ. ກອງປະຊຸມໄດ້ຄັດເລືອກເອົາສະຫາຍ ດຣ. ວິລະວົງ ບຸດດາຄຳ ເປັນເລຂາ, ສະຫາຍ ດຣ. ສອນທະນູ ທຳມະວົງ ເປັນຮອງເລຂາ, ສະຫາຍ ຄຳຜາ ພິມມະສອນ ເປັນຮອງເລຂາ ແລະ ປະກອບມີຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວທັງໝົດ 45 ສະຫາຍ. ເຊິ່ງໃນກອງປະຊຸມໃຫຍ່ຄັ້ງທີ 6 ຂອງຄະນະຊາວໜຸ່ມປະຊາຊົນປະຕິວັດລາວນີ້ ໃນກອງປະຊຸມດັ່ງກ່າວ ເຊິ່ງຂ້າພະເຈົ້າເອງ ພ້ອມໝູ່ຄະນະໄດ້ຮັບການເລືອກຕັ້ງເປັນຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ສະໄໝທີ 6 ເຊິ່ງໃນກອງປະຊຸມໃຫຍ່ຄະນະຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 6 ນັ້ນ ກໍຄືຄັ້ງທີ 6 ນັ້ນ ແມ່ນພວກເຮົາໄດ້ເອກະພາບໃນກອງປະຊຸມຮັບຮອງເອົາແປດແຜນງານໃຫຍ່ ແລະ ຫົກໂຄງການຈຸດສຸມການພັດທະນາຊາວໜຸ່ມເຍົາວະຊົນ ແລະ ປັບປຸງຂໍ້ແຂ່ງຂັນ ຮັບຮອງເອົາຂໍ້ແຂ່ງຂັນສອງສາມັກຄີ ສາມດີ ສີ່ພັດທະນາ ມາເປັນຂໍ້ແຂ່ງຂັນສີ່ບຸກ ຄືບຸກອັນທີໜຶ່ງແມ່ນບຸກດ້ານແນວຄິດ, ບຸກອັນທີສອງແມ່ນບຸກດ້ານການຝຶກຝົນຫຼໍ່ຫຼອມຮ່ຳຮຽນ, ບຸກອັນທີສາມແມ່ນບຸກດ້ານການປັບປຸງການຈັດຕັ້ງ ແລະ ບຸກອັນທີສີ່ແມ່ນດ້ານວິຊາຊີບ ສ້າງວຽກເຮັດງານທຳໃຫ້ແກ່ຊາວໜຸ່ມປະຊາຊົນປະຕິວັດລາວຂອງພວກເຮົາ. ເຊິ່ງກອງປະຊຸມໃນຄັ້ງນີ້ກໍເປັນບາດລ້ຽວໃໝ່ທີ່ຊາວໜຸ່ມພວກເຮົາໄດ້ມີການສຸມໃສ່ໃນການພັດທະນາຊາວໜຸ່ມເຍົາວະຊົນ. ເຊິ່ງໃນກອງປະຊຸມຄັ້ງນີ້ກໍໄດ້ພ້ອມກັນຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ ກໍຄືທິດນຳສາມສ້າງຂອງພັກ ກໍຄືປະຕິບັດຂໍ້ແຂ່ງຂັນຮັກຊາດ ແລະ ພັດທະນາ ຕິດພັນກັບຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມ. ນັບແຕ່ປີ 2011 ມາເຖິງປັດຈຸບັນ, ບັນດາສະມາຊິກຊາວໜຸ່ມໃນທົ່ວປະເທດມີເຖິງ 563,256 ສະຫາຍ, ຍິງ 238,871 ສະຫາຍ. ໃນໄລຍະນີ້, ຂະບວນການຂອງຊາວໜຸ່ມໄດ້ພົ້ນເດັ່ນຂຶ້ນໃນການປະຕິບັດມະຕິຄັ້ງທີ 9 ຂອງພັກ, ທິດນຳສາມສ້າງຂອງພັກ, ຂໍ້ແຂ່ງຂັນຮັກຊາດ ແລະ ພັດທະນາ, ຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມ, ໂດຍສະເພາະກໍແມ່ນການປຸກລະດົມຊຸກຍູ້ຂະບວນການຂອງຊາວໜຸ່ມ ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ການພັດທະນາເສດຖະກິດສັງຄົມຂອງຊາວໜຸ່ມ, ການລົງຮາກຖານເຂດຈຸດສຸມຜາລະແວກ ແລະ ເຂດລ່ອງແຈ້ງແຂວງໄຊສົມບູນ, ປັບປຸງຫົວໜ່ວຍທຸລະກິດທີ່ຂຶ້ນກັບສູນກາງຊາວໜຸ່ມ ເປັນຕົ້ນແມ່ນ ສະມາຄົມນັກທຸລະກິດໜຸ່ມ, ໂຮງພິມໜຸ່ມລາວ, ສະໜາມກອບຫຼັກ 14, ບ້ານພັກ ແລະ ທ່ອງທ່ຽວຊາວໜຸ່ມ, ຂະຫຍາຍວຽກງານສື່ມວນຊົນ, ສ້າງຕັ້ງສະຖານີວິທະຍຸກະຈາຍສຽງຊາວໜຸ່ມລາວສິນໄຊຍຸກໃໝ່ ດ້ວຍລະບົບ FM ແລະ ສ້າງສູນຂໍ້ມູນຂ່າວສານ IT ຂອງຊາວໜຸ່ມຂຶ້ນ. ເວົ້າລວມແລ້ວ, ການສືບທອດມູນເຊື້ອຂອງຊາວໜຸ່ມຮຸ່ນປ້າລຸງອາວອາ ແລະ ອ້າຍເອື້ອຍ ຊາວໜຸ່ມຮຸ່ນທີສີ່ ກໍໄດ້ປະຕິບັດພາລະກຳຂອງຕົນຢ່າງສົມກຽດ. ກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 7 ໄດ້ໄຂຂຶ້ນໃນວັນທີ 30 ຫາ 31 ທັນວາ ປີ 2015 ເຊິ່ງເຮັດໜ້າທີ່ການເມືອງ ແລະ ເປັນຕົວແທນໃຫ້ແກ່ສະມາຊິກຊາວໜຸ່ມທົ່ວປະເທດ 572,141 ສະຫາຍ, ຍິງ 245,615 ສະຫາຍ. ກອງປະຊຸມເອກະພາບຫັນເຈັດແຜນງານ 40 ໂຄງການ ໄດ້ຮັບຮອງເອົາຮ່າງກົດລະບຽບຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ແລະ ກົດລະບຽບຂອງເຍົາວະຊົນທັນວາ ສະບັບປັບປຸງ. ບັນຍາກາດກອງປະຊຸມໄດ້ຮັບກຽດເປັນຢ່າງສູງ ທີ່ໄດ້ຈັດຕັ້ງປະດັບຫຼຽນຄຳແຫ່ງຊາດ ເຊິ່ງເປັນຫຼຽນສູງສຸດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ກອງປະຊຸມກໍຍັງໄດ້ສືບຕໍ່ນຳເອົາເນື້ອໃນຂໍ້ແຂ່ງຂັນສີ່ບຸກຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ຈັດຕັ້ງປະຕິບັດ ແລະ ຍັງໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວຊຸດໃໝ່ ຈຳນວນ 61 ສະຫາຍ, ຍິງເກົ້າສະຫາຍ, ເລືອກຕັ້ງເອົາສະຫາຍປະລິນຍາເອກ ສອນທະນູ ທຳມະວົງ ເປັນເລຂາ. ອັນທີ່ຂ້າພະເຈົ້າຍັງຈົດຈຳດີທີ່ສຸດ ແລະ ແມ່ນນັບແຕ່ໄດ້ຮັບການສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວໃນປີ 1955 ແລ້ວ, ຖືວ່າພວກເຮົາຊາວໜຸ່ມລາວນີ້ກໍໄດ້ປະເຊີນໜ້າກັບ ສັດຕູໂຕຮ້າຍກາດທີ່ສຸດ ນັ້ນແມ່ນພວກຈັກກະພັດລ່າເມືອງຂຶ້ນແບບໃໝ່. ຊາວໜຸ່ມຂອງພວກເຮົາເວລາໃດກໍຖືວ່າຕັດສິນໃຈບຸກບືນຜ່ານຜ່າສູ້ຊົນຮ່ວມກັບພັກໃນທຸກສະໜາມຮົບ, ປະຕິບັດຕາມຄຳຮຽກຮ້ອງຕ້ອງການຂອງພັກຢ່າງໝົດຈິດໝົດໃຈ ໃນພາລະກິດຕໍ່ສູ້ຂອງຕົນໃນເບື້ອງຕົ້ນຫັ້ນ, ຊາວໜຸ່ມຂອງພວກເຮົານີ້ໄດ້ຄຽງບ່າຄຽງໄຫຼ່ກັບພັກ, ສາມາດທັບມ້າງຍຸດທະສາດ ຫຼືວ່າສົງຄາມຍຸດທະສາດຂອງຈອນສັນ ແລະ ສົງຄາມພິເສດເພີ່ມທະວີຂອງນິກສັນໃນເວລານັ້ນ. ສະນັ້ນ ພວກເຮົາຈຶ່ງໄດ້ເຫັນວ່າ ຊາວໜຸ່ມ ໂດຍສະເພາະພາຍໃຕ້ການນຳພາຂອງຄະນະຊາວໜຸ່ມປະຊາຊົນປະຕິວັດລາວໃນຊຸມປີ 60 ຖືວ່າເປັນຊາວໜຸ່ມທີ່ອົງອາດກ້າຫານ, ກ້າເສຍສະຫຼະຊີວິດເພື່ອປະເທດຊາດອີ່ຫຼີ, ຍອມເສຍສະຫຼະຊີວິດດີກວ່າເປັນຂ້ອຍຂ້າຂອງຈັກກະພັດຕ່າງດ້າວ. ອີງໃສ່ຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານດັ່ງກ່າວ, ສະຫາຍປະລິນຍາເອກ ສອນທະນູ ທຳມະວົງ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຖືກຍົກຍ້າຍໜ້າທີ່ໃໝ່ ແລະ ສະຫາຍ ອະລຸນໄຊ ສູນນະລາດ ກໍໄດ້ຖືກແຕ່ງຕັ້ງເປັນເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ຕໍ່ໃນສະໄໝທີ 7. ສະຫາຍນາງ ວິລາວອນ ພັນທະວົງ ເປັນຮອງເລຂາ ແລະ ສະຫາຍ ບຸນຕາ ເທບພະວົງ ເປັນຮອງເລຂາ. ຂ້າພະເຈົ້າເອງໃນນາມເຄີຍເປັນສະມາຊິກຊາວໜຸ່ມ, ເຄີຍເປັນອະດີດເລຂາຄະນະບໍລິຫານງານສູນກາງຊາວໜຸ່ມໃນສະໄໝທີ 7 ແລະກະສະໄໝທີ 8 ຂ້າພະເຈົ້າກໍຮູ້ສຶກເປັນກຽດ ແລະ ພາກພູມໃຈທີ່ເຫັນຊາວໜຸ່ມພວກເຮົາ ນັບແຕ່ມື້ກຳເນີດ ຈົນເຖິງນັບມື້ເຕີບໃຫຍ່ຂະຫຍາຍຕົວໃຕ້ຮົ່ມທຸງຂອງພັກ, ກໍເຫັນວ່າຊາວໜຸ່ມພວກເຮົານີ້ກໍມີການຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ. ຕໍ່ກັບຊາວໜຸ່ມແລ້ວ ຂ້າພະເຈົ້າກໍຢາກມີບາງຄວາມຮູ້ສຶກ, ເຖິງວ່າກໍບໍ່ໄດ້ເຮັດວຽກກັບສູນກາງຊາວໜຸ່ມມາກໍພໍສົມຄວນດົນເຕີບ, ແຕ່ກໍຍັງມີຄວາມຮູ້ສຶກ ແລະ ກໍຍັງມີຄວາມຊົງຈຳທີ່ດີໆ ແລະ ກໍຍັງຈື່ໄດ້ ເພາະກໍເປັນຜູ້ໜຶ່ງທີ່ໄດ້ເຂົ້າຮ່ວມ ແລະ ຜ່ານຂະບວນການຊາວໜຸ່ມຕົວຈິງ ຕັ້ງແຕ່ຂັ້ນຮາກຖານຈົນເຖິງຂັ້ນສູນກາງ. ສະນັ້ນເວົ້າກ່ຽວກັບຊາວໜຸ່ມແລ້ວ, ຂ້າພະເຈົ້າກ່ອນອື່ນໝົດກໍຕ້ອງໄດ້ສະແດງຄວາມເຄົາລົບນັບຖື, ສະແດງຄວາມຮູ້ບຸນຄຸນຕໍ່ຜູ້ນຳພັກລັດໃນແຕ່ລະຍຸກແຕ່ລະສະໄໝ ທີ່ຍາມໃດກໍຖືຊາວໜຸ່ມນີ້ເປັນແຂນຂວາຂອງພັກ, ເປັນກຳລັງແຮງສັງລວມຂອງຊາດ. ແລ້ວກໍເຫັນວ່າຊາວໜຸ່ມນີ້ກໍມີບົດບາດສຳຄັນມາໂດຍຕະຫຼອດ, ກໍຄືບັນດາທ່ານໄດ້ຮັບຊາບ ຊາວໜຸ່ມລາວພວກເຮົາ ນັບແຕ່ມື້ໄດ້ກຳເນີດມາ ກໍຄືຢູ່ໃນຂະບວນການວິວັດຕ່າງໆ, ເຫັນວ່າຊາວໜຸ່ມນີ້ໄດ້ຕິດພັນກັບມູນເຊື້ອຂອງຊາດ, ມູນເຊື້ອຂອງພັກ, ມູນເຊື້ອຂອງກອງທັບ. ກໍຍ້ອນວ່າຊາວໜຸ່ມນີ້ແມ່ນກຳລັງແຮງສັງລວມທຸກຂົງເຂດວຽກງານຂອງທຸກຍຸກທຸກສະໄໝ. ສະນັ້ນຊາວໜຸ່ມນັບແຕ່ເບື້ອງຕົ້ນ ກ່ອນທີ່ຈະມີພັກນຳພາ, ຊາວໜຸ່ມນີ້ກໍເປັນຜູ້ໜຶ່ງທີ່ໄດ້ ເອີ້ນວ່າມີອະລິຍະທຳ, ມີບົດບາດເຂົ້າຢູ່ໃນການ ເອີ້ນວ່າປົກປັກຮັກສາຮີດຄອງປະເພນີ, ແລະ ນອກຈາກນັ້ນຍັງຂານອາສາເຂົ້າຮ່ວມໃນການກອບກູ້ຊາດມາໂດຍຕະຫຼອດ. ເຊິ່ງສະແດງອອກຊາວໜຸ່ມຢູ່ໃນຍຸກທີ່ບໍ່ມີພັກນຳພາ ກໍແມ່ນຕັ້ງແຕ່ສະໄໝເມື່ອກ່ອນ, ກໍເຫັນວ່າຊາວໜຸ່ມພວກເຮົາກໍໄດ້ເຂົ້າຮ່ວມທຸກຂະບວນການ. ເວົ້າຫຍໍ້ເຂົ້າມາພາຍຫຼັງມີພັກນຳພາ ກໍຄືນັບແຕ່ມື້ມີພັກຄອມມູນິດອິນໂດຈີນ ທີ່ໄດ້ສ້າງຕັ້ງຂຶ້ນໃນວັນທີ 3 ເດືອນກຸມພາ ປີ 1930 ຈາກມື້ນັ້ນມາ ພັກພວກເຮົາກໍໄດ້ເຄື່ອນໄຫວຈົນມີພັກເປັນຂອງຕົນເອງ, ໂດຍສະເພາະແມ່ນໄດ້ສ້າງຕັ້ງພັກແຄວ້ນລາວໃນປີ 1934. ໃນເວລານັ້ນຊາວໜຸ່ມເອງພວກເຮົາກໍເລີ່ມມີການເຄື່ອນໄຫວ, ໂດຍສະເພາະແມ່ນຊາວໜຸ່ມຜູ້ທຳອິດແມ່ນສະໄໝສະຫາຍພັນດີເນາະ, ຂ້າພະເຈົ້າກໍຈື່ຊື່ ແລະ ພ້ອມດ້ວຍເພື່ອນສະຫາຍຈຳນວນ 20 ກວ່າສະຫາຍ ກໍໄດ້ມີບົດບາດເຂົ້າຮ່ວມຢູ່ໃນການເຄື່ອນໄຫວຂອງພັກແຄວ້ນລາວ. ຈາກມື້ນັ້ນມາກໍແມ່ນມາຮອດວັນທີ 22 ມີນາ, ນັບມື້ເຕີບໃຫຍ່ເຂັ້ມແຂງ, ພັກກໍໄດ້ສ້າງຕັ້ງ ແລະ ດຳເນີນກອງປະຊຸມໃຫຍ່ຄັ້ງທຳອິດ ຢູ່ທີ່ເມືອງວຽງໄຊ ແຂວງຫົວພັນ ຊຶ່ງຊາວໜຸ່ມລາວພວກເຮົາໃນເມື່ອກ່ອນກໍໄດ້ມີໂອກາດໄປຕາມຮອຍຂອງການປະຕິວັດ. ຈາກນັ້ນບໍ່ພໍເທົ່າໃດ ພັກກໍເຫັນໄດ້ຄວາມສຳຄັນ ກໍໄດ້ສ້າງຕັ້ງ ເອີ້ນວ່າຊາວໜຸ່ມພວກເຮົາຄືກັນ. ພາຍຫຼັງວັນທີ 22 ມີນາ ປີ 1955 ຊາວໜຸ່ມກໍໄດ້ສ້າງຕັ້ງການຈັດຕັ້ງໜຶ່ງຂຶ້ນຂອງຕົນເອງຂຶ້ນ ເອີ້ນວ່າຄະນະຊາວໜຸ່ມຕະລຸມບອນ ໄດ້ສ້າງຕັ້ງຂຶ້ນໃນວັນທີ 14 ເມສາ ປີ 1955. ກໍໝາຍຄວາມວ່າພາຍຫຼັງພັກໄດ້ສ້າງຕັ້ງບໍ່ພໍເທົ່າໃດມື້ ໃນເດືອນ 4 ພໍດີກໍແມ່ນຖືກກັບລະດູບານໃໝ່ ພໍດີກັບປີໃໝ່ຂອງລາວ ພັກກໍໄດ້ເຫັນວ່າເໝາະກັບຊາວໜຸ່ມ ເພາະຊາວໜຸ່ມຄືກັບຕາເວັນຂຶ້ນໃໝ່ນະ. ຜູ້ນຳເຄີຍປຽບທຽບຊາວໜຸ່ມຄືກັບລະດູບານໃໝ່ ຄືກັບຕາເວັນຂຶ້ນໃໝ່ ຈຶ່ງໄດ້ຕົກລົງສ້າງຕັ້ງຊາວໜຸ່ມ ເອີ້ນວ່າເປັນຄະນະຊາວໜຸ່ມຕະລຸມບອນ ໃນວັນທີ 14 ເດືອນເມສາ ປີ 1955. ກອງປະຊຸມໃຫຍ່ຜູ້ແທນຊາວໜຸ່ມລາວທົ່ວປະເທດຄັ້ງທີ 8 ໄດ້ໄຂຂຶ້ນຢ່າງສະຫງ່າງາມ ໃນວັນທີ 24 ຫາ 25 ທັນວາ ປີ 2020 ພາຍໃຕ້ການເປັນປະທານຂອງສະຫາຍ ອະລຸນໄຊ ສູນນະລາດ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ກອງປະຊຸມໃຫຍ່ໄດ້ຮັບກຽດຢ່າງສູງຈາກການເຂົ້າຮ່ວມຂອງສະຫາຍ ບຸນຍັງ ວໍລະຈິດ ເລຂາທິການໃຫຍ່, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເຂົ້າຮ່ວມມີການນຳພັກລັດ, ອະດີດການນຳຊາວໜຸ່ມ, ວີລະຊົນ ແລະ ຕົວແທນຊາວໜຸ່ມອ້ອມຂ້າງເຂົ້າຮ່ວມທັງໝົດ 481 ສະຫາຍ, ຍິງ 85 ສະຫາຍ. ໃນນີ້ມີຜູ້ແທນສົມບູນທັງໝົດ 441 ສະຫາຍ, ຍິງ 75 ສະຫາຍ. ເຊິ່ງບັນດາສະຫາຍຜູ້ແທນກອງປະຊຸມໃຫຍ່ ໄດ້ຍົກສູງຄວາມຮັບຜິດຊອບ ແລະ ສຸມສະຕິປັນຍາຂອງຕົນເຂົ້າໃນການຄົ້ນຄວ້າປະກອບຄຳຄິດເຫັນຕໍ່ກອງປະຊຸມຢ່າງກົງໄປກົງມາ, ເຮັດໃຫ້ກອງປະຊຸມດຳເນີນໄປດ້ວຍບັນຍາກາດຟົດຟື້ນ ແລະ ສຳເລັດໄປຕາມຈຸດປະສົງທີ່ວາງໄວ້. ກອງປະຊຸມໄດ້ພ້ອມກັນຄົ້ນຄວ້າ ແລະ ປະກອບຄຳຄິດເຫັນ ແລະ ຮັບຮອງເອົາບົດລາຍງານການເມືອງ ເປັນເອກະສັນ ຮັບຮອງເອົາວິໄສທັດຊາວໜຸ່ມ 2040, ຍຸດທະສາດພັດທະນາຊາວໜຸ່ມເຍົາວະຊົນ ແຕ່ປີ 2021 ຫາ 2030 ແລະ ວຽກງານຈຸດສຸມ ແຕ່ນີ້ຮອດປີ 2025. ເຫັນດີເປັນເອກະພາບກັບບົດສຳຫຼວດການນຳພາຂອງຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ສະໄໝທີ 7 ເຊິ່ງເປັນບົດຮຽນອັນສຳຄັນ ໃຫ້ຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວຊຸດຕໍ່ໄປ ໃນການຈັດຕັ້ງນຳພາວຽກງານຊາວໜຸ່ມເຍົາວະຊົນ, ຮັບຮອງເອົາກົດລະບຽບຂອງຄະນະຊາວໜຸ່ມປະຊາຊົນປະຕິວັດລາວ ແລະ ກົດລະບຽບການຈັດຕັ້ງເຍົາວະຊົນທັນວາສະບັບປັບປຸງໃໝ່. ເຊິ່ງການປັບປຸງຄັ້ງນີ້ແມ່ນມີຄວາມເໝາະສົມກັບສະພາບຄວາມເປັນຈິງຂອງຊາວໜຸ່ມເຍົາວະຊົນໃນປັດຈຸບັນ. ກອງປະຊຸມໄດ້ພ້ອມກັນໃຊ້ສິດຂອງຕົນ ປ່ອນບັດເລືອກຕັ້ງເອົາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ສະໄໝທີ 8 ບົນພື້ນຖານຫຼັກການລວມສູນ ປະຊາທິປະໄຕ ທັງຖືກຕ້ອງສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້, ເຊິ່ງຜູ້ຮັບສະໝັກເລືອກຕັ້ງມີທັງໝົດ 65 ສະຫາຍ, ຍິງ 8 ສະຫາຍ ແລະ ເລືອກໄດ້ຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວຊຸດທີ 8 ປະກອບມີ 63 ສະຫາຍ, ຍິງ 7 ສະຫາຍ, ໂດຍເລືອກຕັ້ງເອົາສະຫາຍ ອະລຸນໄຊ ສູນນະລາດ ເປັນເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ສະຫາຍ ບຸນຕາ ເທບພະວົງ ເປັນຮອງເລຂາ, ສະຫາຍ ທອງຈັນ ພູມີພັນ ເປັນຮອງເລຂາ ແລະ ສະຫາຍ ນວນທອງ ສຸວັນວິໄຊ ເປັນຮອງເລຂາ ທັງເປັນປະທານກວດກາ. ຍ້ອນຄວາມຮຽກຮ້ອງຕ້ອງການຂອງທຸກໆໜ້າທີ່ວຽກງານກຳລັງຂອງຊາວໜຸ່ມ ສືບຕໍ່ເຄື່ອນໄຫວພາຍໃຕ້ຄຳຂວັນທີ່ວ່າ ບ່ອນໃດຍາກຊາວໜຸ່ມບຸກ, ບ່ອນໃດທຸກຊາວໜຸ່ມຜ່ານຜ່າ, ເມື່ອໃດຊາດຕ້ອງການ ຊາວໜຸ່ມຂານອາສາ. ເຊິ່ງຍາມໃດຊາວໜຸ່ມກໍປະຈັນບານທຸກໆໜ້າທີ່ ທີ່ພັກ ແລະ ລັດມອບໝາຍໃຫ້ຢ່າງມີຄວາມຮັບຜິດຊອບສູງ ແລະ ສຳເລັດພາລະກິດແຕ່ລະບາດກ້າວ. ມາຮອດປີ 2018 ຄະນະຊາວໜຸ່ມປະຊາຊົນປະຕິວັດລາວ ໄດ້ຈັດຄາລາວານຫວນຄືນມູນເຊື້ອຂອງການປະຕິວັດ ສະເຫຼີມສະຫຼອງເມືອງວຽງໄຊ ແຂວງຫົວພັນ ຄົບຮອບ 50 ປີ, ເຊິ່ງເປັນຖານທີ່ໝັ້ນຂອງການປະຕິວັດໃນເມື່ອກ່ອນ. ຊາວໜຸ່ມຍາມໃດກໍຖືຄະຕິທີ່ວ່າ ຖ້າບໍ່ມີວັນນັ້ນ ກໍບໍ່ມີວັນນີ້. ຍ້ອນມີພັກນຳພາອັນສະຫຼາດສ່ອງໃສ ເຮັດໃຫ້ຊາວໜຸ່ມຮຸ່ນຄົນສືບທອດ ໄດ້ເຫັນເຖິງມູນເຊື້ອອັນດີງາມ, ມູນເຊື້ອຈົງຮັກພັກດີ, ຮັກບ້ານເກີດເມືອງນອນ, ຮັກທ່ານຜູ້ນຳ, ກໍຄືຮັກຫອມປະເທດຊາດ. ເຊິ່ງຂະບວນການດັ່ງກ່າວ ນຳພາໂດຍ ສະຫາຍ ອະລຸນໄຊ ສູນນະລາດ, ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ພ້ອມດ້ວຍຄະນະຊາວໜຸ່ມກະຊວງ, ອົງການ, ແຂວງ ເຂົ້າຮ່ວມຢ່າງເປັນຂະບວນການຟົດຟື້ນ. ຊາວໜຸ່ມລາວຍາມໃດກໍຍົກສູງຄຸນນະພາບຊີວິດການເປັນຢູ່ຂອງຊາວໜຸ່ມເຍົາວະຊົນລາວ ໃຫ້ມີຄຸນນະພາບຊີວິດທີ່ດີ, ໂດຍສະເພາະໃຫ້ສອດຄ່ອງກັບແນວທາງນະໂຍບາຍຂອງພັກລັດຖະບານ, ຫັນເອົາສອງວາລະແຫ່ງຊາດ, ການແກ້ໄຂດ້ານເສດຖະກິດການເງິນ ແລະ ຕ້ານປາກົດການຫຍໍ້ທໍ້ໄພຢາເສບຕິດ. ຊາວໜຸ່ມຕ້ອງເປັນເຈົ້າການ ປະກອບສ່ວນພັດທະນາບົດບາດ, ສິດ ແລະ ໜ້າທີ່ຂອງຕົນ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຮັດໃຫ້ຊີວິດການເປັນຢູ່ນັບມື້ນັບດີຂຶ້ນເທື່ອລະກ້າວ. ມາຮອດປີ 2020 ຊາວໜຸ່ມລາວໃນຂົງເຂດທົ່ວປະເທດ ໄດ້ພ້ອມກັນຕ້ານການແຜ່ລະບາດຂອງພະຍາດໂຄວິດ-19 ເຊິ່ງເປັນເຫດການທີ່ປວງຊົນລາວທັງຊາດ, ຮວມເຖິງຊາວໜຸ່ມເຍົາວະຊົນ ປະເຊີນໜ້າຕໍ່ສະພາບຄວາມຫຍຸ້ງຍາກດັ່ງກ່າວ. ຊາວໜຸ່ມທົ່ວປະເທດພ້ອມໃຈສະກັດກັ້ນ ແລະ ປຸກລະດົມຈິດໃຈອາສາສະໝັກຕະລຸມບອນ ລົງຊ່ວຍເຫຼືອພໍ່ແມ່ປະຊາຊົນ ດ້ວຍຄວາມເສຍສະຫຼະສູງ, ເປັນຕົ້ນ ປະກອບສ່ວນໜ່ວຍງານສະເພາະກິດ ຊ່ວຍປ້ອງກັນກວດຄົນເຂົ້າອອກກະຊວງ, ອົງການ, ຈັດຕັ້ງນັກໂຄສະນາໜຸ່ມເຄື່ອນທີ່, ເຜີຍແຜ່ວິທີປ້ອງກັນການແຜ່ລະບາດຂອງພະຍາດໂຄວິດ-19 ບັນດາເມືອງໃນຂອບເຂດທົ່ວປະເທດ. ຊາວໜຸ່ມລາວ ເວລາໃດກໍເຄື່ອນໄຫວພາຍໃຕ້ຮົ່ມທຸງຂອງພັກ, ໄດ້ຮັບການຊີ້ນຳໂດຍກົງຮອບດ້ານ ຈາກກົມການເມືອງສູນກາງພັກ, ປະຈັນບານທຸກໆໜ້າທີ່ ດ້ວຍນ້ຳໃຈເສຍສະຫຼະອັນສູງສົ່ງ, ສົມກັບການຂະໜານນາມຂອງປະທານໄກສອນ ພົມວິຫານ ທີ່ໄດ້ຂະໜານນາມໃຫ້ຊາວໜຸ່ມວ່າ, ຊາວໜຸ່ມຈົ່ງປຽບດັ່ງນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ, ຈົ່ງກາຍເປັນສິນໄຊແຫ່ງຍຸກສະໄໝພວກເຮົາ. ອີງໃສ່ຄວາມຮຽກຮ້ອງຕ້ອງການຂອງການເຄື່ອນໄຫວວຽກງານໃນສະພາບເງື່ອນໄຂໃໝ່. ສະນັ້ນ, ມາຮອດປີ 2022 ໄດ້ມີການຍົກຍ້າຍບ່ອນປະຈຳການຂອງການນຳສູນກາງຊາວໜຸ່ມປະຊາຊົນປະຕິວັດລາວ ເພື່ອໄປຮັບໜ້າທີ່ໃໝ່ ຄື ສະຫາຍ ອະລຸນໄຊ ສູນນະລາດ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄປຮັບໜ້າທີ່ເປັນຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ແລະ ສະຫາຍ ມອນໄຊ ລາວມົວຊົງ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງ, ຮອງເຈົ້າແຂວງແຂວງຫຼວງພະບາງ ຮັບໜ້າທີ່ເປັນເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ຂະບວນການຊາວໜຸ່ມໃນທົ່ວປະເທດຍັງຄົງສືບຕໍ່ເສີມຂະຫຍາຍມູນເຊື້ອອັນດີງາມ ຕະຫຼອດໄລຍະທີ່ຜ່ານມາ, ການນຳພາທຸກຍຸກສະໄໝໄດ້ເຊີດຊູນ້ຳໃຈຮັກຊາດ, ຮັກການພັດທະນາ ມາຮອດທ້າຍສະໄໝ. ກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 8 ຊາວໜຸ່ມລາວ ໄດ້ຈັດຂະບວນການຕອບບຸນແທນຄຸນຂອງອະດີດການນຳໜຸ່ມໃນເມື່ອກ່ອນ. ຂະບວນການດັ່ງກ່າວນຳພາໂດຍ ສະຫາຍ ມອນໄຊ ລາວມົວຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ພ້ອມດ້ວຍຄະນະກົມອ້ອມຂ້າງ ລົງຢ້ຽມຢາມພົບປະໂອ້ລົມກັບບັນດາອະດີດການນຳ ເພື່ອລະນຶກເຖິງຄຸນງາມຄວາມດີ, ການເສຍສະຫຼະເລືອດເນື້ອເພື່ອປະເທດຊາດ ແລະ ອຸທິດຕົນເອງເຂົ້າໃນການປະຕິວັດ, ເຮັດສຳເລັດໜ້າທີ່ການເມືອງຢ່າງສົມກຽດ. ຖ້າບໍ່ມີວັນນັ້ນ, ກໍບໍ່ມີວັນນີ້. ມາໃນວັນທີ 10 ຫາ 13 ພະຈິກ ປີ 2023, ຄະນະຊາວໜຸ່ມປະຊາຊົນປະຕິວັດລາວ ໄດ້ຈັດຕັ້ງຂະບວນຄາລາວານຫວນຄືນຖານທີ່ໝັ້ນຂອງການປະຕິວັດ ທີ່ເມືອງນ້ຳບາກ ແຂວງຫຼວງພະບາງ ເພື່ອເສີມຂະຫຍາຍມູນເຊື້ອອັນປະເສີດຂອງບັນພະບຸລຸດ ແລະ ນັກຮົບປະຕິວັດໃນການຕໍ່ສູ້ກູ້ຊາດ, ເຮັດໃຫ້ຊາວໜຸ່ມລາວ ຜູ້ຈະກາຍເປັນຮຸ່ນຄົນສືບທອດ ໄດ້ຮັບຮູ້ ແລະ ເຂົ້າໃຈໃນການເສຍສະຫຼະ ບໍ່ຍອມຈຳນົນໃຫ້ແກ່ສັດຕູ ຜູ້ຫວັງທຳລາຍມ້າງເພປະເທດຊາດ. ເພື່ອພັກເພື່ອຊາດ, ນັກຮົບປະຕິວັດບໍ່ຍອມຈຳນົນ ຈົນສາມາດຕີຊະນະສັດຕູ, ຍາດໄດ້ເອກະລາດມາມື ແລະ ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຂຶ້ນ ໃນວັນທີ 2 ທັນວາ ປີ 1975 ເປັນບາດກ້າວໃໝ່ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຈົນເຖິງທຸກວັນນີ້. ຍ້ອນຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນສະພາບເງື່ອນໄຂໃໝ່, ຊາວໜຸ່ມລາວໄດ້ປະກອບສ່ວນຢ່າງຕັ້ງໜ້າໃນຖັນແຖວກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ການປະກອບສ່ວນເຂົ້າໃນວຽກງານວັດທະນະທຳສັງຄົມ, ວຽກງານການຮ່ວມມືຕ່າງປະເທດ ແລະ ແຜນພັດທະນາເສດຖະກິດສັງຄົມໃນແຕ່ລະໄລຍະ, ໂດຍສະເພາະການປະກອບສ່ວນຊ່ວຍເຫຼືອສັງຄົມ, ການພັດທະນາບຸກຄະລາກອນໜຸ່ມໃຫ້ມີຄວາມຮູ້, ຄວາມສາມາດ ຄຽງຄູ່ກັບເຕັກນິກໃນຍຸກດິຈິຕອນ ແລະ ເປັນຍຸກແຫ່ງການເຊື່ອມໂຍງກັບພາກພື້ນ. ບັນດາສະຫາຍເພື່ອນຊາວໜຸ່ມເຍົາວະຊົນທີ່ຮັກແພງ, ໃນປີ 2025 ນີ້ກະເປັນປີໜຶ່ງທີ່ມີຄວາມໝາຍສຳຄັນທາງດ້ານຊີວິດການເມືອງ ແລະ ສັງຄົມຂອງປະເທດລາວຂອງພວກເຮົາ, ໂດຍສະເພາະກໍແມ່ນເປັນປີມ້ວນທ້າຍແຫ່ງການສະຫຼຸບຕີລາຄາການຈັດຕັ້ງປະຕິບັດມະຕິ 11 ຂອງພັກ ແລະ ສຳລັບຊາວໜຸ່ມພວກເຮົາ ກໍແມ່ນເປັນປີມ້ວນທ້າຍສະຫຼຸບຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 8. ສະນັ້ນໃນໂອກາດນີ້ ຂ້າພະເຈົ້າຕາງໜ້າຄະນະນຳສູນກາງຊາວໜຸ່ມປະຊາຊົນປະຕິວັດລາວ ກໍຂໍສະແດງຕີລາຄາສູງຕໍ່ກັບການຊີ້ນຳນຳພາຂອງຄະນະຊາວໜຸ່ມແຕ່ລະຂັ້ນໃນໄລຍະ 5 ປີຜ່ານມາ. ນຳພາເສີມຂະຫຍາຍມູນເຊື້ອວິລະຊົນຂອງຊາດລາວວິລະຊົນ. ຊາວໜຸ່ມໄດ້ພ້ອມກັນສືບທອດມູນເຊື້ອທີ່ທະນົງອົງອາດ, ສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ ປະກອບສ່ວນຢ່າງຕັ້ງໜ້າເຂົ້າໃນການປະຕິບັດແນວທາງປ່ຽນແປງໃໝ່ຮອບດ້ານທີ່ມີຫຼັກການຂອງພັກ, ໂດຍສະເພາະແມ່ນການສ້າງຄຸນທາດການເມືອງທີ່ໜັກແໜ້ນ, ຄຸນສົມບັດສິນທຳປະຕິວັດ, ມີຄວາມຈົງຮັກພັກດີຕໍ່ຊາດ, ຕໍ່ພັກ ແລະ ຕັ້ງໜ້າພັດທະນາອົງການຈັດຕັ້ງຂອງຕົນໃຫ້ໜັກແໜ້ນ ແລະ ເຂັ້ມແຂງທາງດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ແບບແຜນດຳລົງຊີວິດທີ່ສອດຄ່ອງກັບຍຸກສະໄໝໂລກໂລກາພິວັດ ແລະ ເຊື່ອມໂຍງກັບສາກົນ. ສະນັ້ນ, ຊາວໜຸ່ມລາວບັນດາເຜົ່າໃນຂອບເຂດທົ່ວປະເທດ ຈຶ່ງພ້ອມກັນອອກແຮງແຂ່ງຂັນ ສ້າງຜົນງານຢ່າງຮອບດ້ານ, ສຸມເຫື່ອແຮງສະຕິປັນຍາເຂົ້າໃນພາລະກິດຂອງການປະຕິວັດ, ຍົກສູງນ້ຳໃຈເສຍສະຫຼະເພື່ອພັກເພື່ອຊາດ, ສຸມເຫື່ອແຮງສະຕິປັນຍາເຂົ້າໃນພາລະກິດຂອງການປະຕິວັດ, ຍົກສູງນ້ຳໃຈເສຍສະຫຼະເພື່ອພັກເພື່ອຊາດຢ່າງດູດດື່ມ. ຜ່ານແປວໄຟຂອງການປະຕິວັດ ໃນການຕໍ່ສູ້ກູ້ຊາດ ຕ້ານກັບຈັກກະພັດຜູ້ຮຸກຮານ, ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດ 70 ປີຜ່ານມາ, ຊາວໜຸ່ມລາວມີມູນເຊື້ອຮັກຊາດອັນດູດດື່ມ, ມີຄວາມອົງອາດກ້າຫານ, ບໍ່ຍອມຈຳນົນຕໍ່ອຸປະສັກນານາປະການ. ທຸກໆໄລຍະປະຫວັດສາດ, ຊາວໜຸ່ມໄດ້ເປັນກຳລັງແຮງຕົ້ນຕໍໃນການຕໍ່ສູ້ປົດປ່ອຍຊາດ, ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຊາວໜຸ່ມລາວໄດ້ມີຄວາມຈົງຮັກພັກດີຕໍ່ພັກລັດ ແລະ ປະເທດຊາດ, ຍາມໃດກໍມີຄວາມເຊື່ອໝັ້ນຕໍ່ການນຳພາຂອງພັກ, ຈັດຕັ້ງປະຕິບັດຕໍ່ແນວທາງຂອງພັກ ແລະ ລະບຽບກົດໝາຍຂອງລັດ ແລະ ກຽມພ້ອມປະຕິບັດພາລະກິດຂອງພັກທີ່ມອບໝາຍໃຫ້. ຊາວໜຸ່ມລາວບັນດາເຜົ່າມີຄວາມສາມັກຄີປອງດອງ, ຊ່ວຍເຫຼືອເຊິ່ງກັນແລະກັນ, ອະນຸລັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ມີຈິດໃຈເອື້ອເຟື້ອເຜື່ອແຜ່, ສ້າງຄວາມຮັກແພງ ແລະ ຮ່ວມມືກັບບັນດາເພື່ອນມິດ ທັງພາຍໃນ ແລະ ພາຍນອກ ຢ່າງກວ້າງຂວາງ. ຊາວໜຸ່ມມີຄວາມຫ້າວຫັນຟົດຟື້ນມ່ວນຊື່ນ, ມີຄວາມຕື່ນຕົວສະດຸ້ງໄວ, ມີຊີວິດຊີວາ, ກ້າຄິດກ້າເຮັດ ແລະ ກ້າສະແດງອອກ, ພ້ອມກັນຕະລຸມບອນ, ທຸ່ມເທເຫື່ອແຮງ ແລະ ສະຕິປັນຍາທັງໝົດ ເພື່ອເຂົ້າໃນທຸກຂົງເຂດວຽກງານ, ບ່ອນໃດຊາດຮຽກຮ້ອງຕ້ອງການຊາວໜຸ່ມມີໜ້າ. ຈາກວັນນັ້ນຈົນຮອດມື້ນີ້, ມູນເຊື້ອອັນສະຫງ່າລາສີ ແລະ ສູງສົ່ງຂອງຊາວໜຸ່ມ ຕະຫຼອດໄລຍະ 70 ປີຜ່ານມາ ແມ່ນບົດຮຽນອັນປະເສີດ, ແມ່ນເສັ້ນທາງທີ່ສະຫວ່າງໄສຂອງຊາວໜຸ່ມເຍົາວະຊົນ ແລະ ອະນຸຊົນລາວບັນດາເຜົ່າ ໃນການນຳພາປະເທດຊາດເດີນໄປສູ່ອະນາຄົດທີ່ຮຸ່ງເຮືອງສີວິໄລ.